ສະບາຍດີທຸກຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງກວນອວຍ Channel ເນາະ. ມື້ນີ້ຂ້າພະເຈົ້າຢູ່ທີ່ຕະຫຼາດວິທະຍາເຂດດົງໂດກເນາະ, ຈະມາຖ່າຍບັນຍາກາດໃຫ້ເບິ່ງ ເພາະວ່າຕອນແລງມື້ນີ້ເນາະ ຄົນຫຼາຍອີ່ຫຼີເນາະ, ແລ້ວກະລົດກະຕິດ ອີ່ຫຍັງກະຊົນລະວົນຫຼາຍເນາະ. ເນື່ອງຈາກວ່າມື້ອື່ນກະເປັນມື້ເຂົ້າພັນສາເນາະ, ກະເລີຍມີຜູ້ຄົນເຂົ້າມາຊື້ເຄື່ອງຂອງ ເຂົ້າໜົມເຂົ້າຕົ້ມມາຫຼາຍເນາະ, ເຂົາເຈົ້າກະຊິໄປໃສ່ບາດເນາະ. ຂ້າພະເຈົ້າກະຄືກັນເນາະ, ຈະໄປຊື້ເຂົ້າຕົ້ມຄືກັນເນາະ, ຕົ້ມ ເຂົ້າໜົມ ທູບທຽນຕ່າງໆເນາະ, ເພາະວ່າຈະໄປໃສ່ບາດຄືກັນ. ກະເລີຍຢາກຖ່າຍບັນຍາກາດໃຫ້ເບິ່ງເນາະ ຈະເປັນແນວໃດ. ຕະຫຼາດມັນແຄບເນາະ, ເສັ້ນທາງກະຍ່າງຕາມຂອບທາງເນາະ, ເພາະວ່າຕະຫຼາດໃໝ່ບໍ່ທັນໄດ້ແລ້ວເນາະ, ພໍດີເປັນຊົ່ວຄາວຊື່ໆເນາະ. ນັກສຶກສາກະມາຫຼາຍ ເພາະວ່ານັກສຶກສາເຂົາເຈົ້າກະຊິໄປໃສ່ບາດຄືກັນເນາະ, ເນື່ອງຈາກວ່າຕະຫຼາດເຂດດົງໂດກນີ້ມັນຕິດກັບຫໍພັກນັກສຶກສາເນາະ, ກັບສະຖາບັນການສຶກສາ. ນີ້ແຖວນີ້ຢູ່ແຄມທາງເນາະ, ເຂົາເຈົ້າຂາຍເຄື່ອງບັກຫຼາຍໆແຖວນີ້ ເປັນຕົ້ນແມ່ນເຂົ້າໜົມ ແລ້ວກະເຄື່ອງກິນຫຍັງຕ່າງໆເນາະ. ຕະຫຼາດບໍ່ທັນໄດ້ແລ້ວ, ຕະຫຼາດໃໝ່ບໍ່ທັນໄດ້ແລ້ວ. ນີ້ກະຄືເຂົ້າຕົ້ມເນາະ ເຂົາຂາຍ, ແລ້ວກະມີເຂົ້າໜົມ ນ້ຳຫຍັງຕ່າງໆ ເຂົາຂາຍຢູ່ແຄມທາງ. ໂຕນີ້ ອັນນີ້ເທົ່າໃດ? ແນວນີ້ 6000 ແນວນີ້ລະ 15 ອັນນີ້ລະ 15 ປັດໂທ ໂຕນີ້ຫຼາຍເນາະ ເຂົາຂາຍ. ຕອນນີ້ຂ້າພະເຈົ້າໄປຊື້ເຄື່ອງ ຊື້ເປັດຕາຊອຍ ສະປາໂຕເນາະ, ແລ້ວຂ້າພະເຈົ້າຈະມາຖ່າຍໃຫ້ເບິ່ງຢູ່ໃນເນາະ, ຂ້າພະເຈົ້າຊື້ເຄື່ອງກິນເນາະ, ຢູ່ໃນກະມີຊີ້ນ ມີຜັກ ມີຫຍ້າ ຄົນກະຫຼາຍໆ. ຄິດວ່າເຂົາເຈົ້າຈະມີການຊຸມແຊວເນາະ ຕອນແລງ ເຂົາເຈົ້າມີກິນກັບຄອບຄົວບໍ່ ຫຼືວ່າໝູ່ເພື່ອນຕ່າງໆເນາະ. ແຖວແຄມທາງເຂົາເຈົ້າຍັງຂາຍອັນເຂົ້າໜົມເຂົ້າຕົ້ມຢູ່ ແລ້ວກະມີນ້ຳປັ່ນ ນ້ຳປາ ຊີ້ນະ, ແລ້ວກະຂາຍດອກໄມ້. ລົດກະຕິດໆຢູ່ ເຂົາເຈົ້າຈອດແຄມທາງຫຼາຍໆ ກະເລີຍລົດມັນຄ່ອນຂ້າງຕິດ. ຄ່ອນຂ້າງຖ່າຍໄວໜ້ອຍໜຶ່ງເນາະ, ຄົນຫຼາຍ ມັນແອອັດ ກະເລີຍມືສັ່ນແດ່ໜ້ອຍໜຶ່ງ. ຈະມີໝາກເບັງ ຄົບເນາະ ຢູ່ນີ້ເນາະ. ໝາກໄມ້ອີ່ຫຍັງ ມີໝົດ. ນີ້ເຂົ້າໜົມ ນີ້ເຂົ້າໜົມຫຼາຍແທ້ນີ້ເນາະ, ເຂົ້າໜົມຫຼາຍອີ່ຫຼີ. ມີຂັນ ມີຫຍັງຄົບຢູ່ທີ່ນີ້ເນາະ. ສ່ວນຫຼາຍເຂົາເຈົ້າຂາຍເຂົ້າໜົມຊຽງໄຮ້ເນາະ. ໝາກກ້ວຍ ໝາກລຳໄຍ ໝາກແອັບເປິ້ນ ໝາກນາວ ຂາຍໄສ້ກອກ ແອອັດອີ່ຫຼີ. ຖ່າຍເຂົາເຈົ້າກະເບິ່ງຢູ່ ກະເລີຍໄປໄປມາໆ ກະຈະເຂົ້າໄປໃນຕະຫຼາດ ຕະຫຼາດເຂົາເຈົ້າ ບ່ອນເຂົາເຈົ້າຂາຍຜັກຂາຍຊີ້ນເນາະ. ຄົນກະຫຼາຍຄືກັນ ເຂົາເຈົ້າໄປຊື້ຊີ້ນ ຊື້ຜັກຊື້ຫຍ້າເນາະ ຜັກຫຍ້າຕ່າງໆ. ດີໂດ້ກະມີເດີ. ຂ້າພະເຈົ້າຈະເຂົ້າໄປໃນຮ້ານຂາຍຜັກກ່ອນ. ມີຮ້ານຂາຍຜັກ ຈະມີຜັກກະຫຼ່ຳເນາະ ຜັກກາດ ໝາກແຕງ ນີ້ເນາະ ສ່ວນຫຼາຍຈະເປັນນັກສຶກສາເຂົ້າມາຊື້ຫຼາຍຢູ່ທີ່ນີ້ ນັກສຶກສາ ແລ້ວກະເຂດບ້ານດົງໂດກເນາະ ວຽງຄຳຫຍັງ ເຂົາເຈົ້າກໍມາຊື້ຢູ່ທີ່ນີ້ເນາະ ຫຼືວ່າຄູອາຈານເຂົາເຈົ້າກໍມາຊື້ ຄູອາຈານທີ່ສອນຢູ່ມະຫາໄລເນາະ. ຊີ້ນໄກ່ ປາ ນີ້. ໜໍ່ໄມ້ ໝາກອຶ ເຫັດ ເຂົາເຈົ້າຈະມີແຕ່ເຂົາໄປຖ່າຍຊື່ໆ ກໍບໍ່ໄດ້ຊື້ດອກ ເພາະວ່າຕັ້ງໃຈຈະໄປຊື້ອັນເຂົ້າໜົມຊື່ໆເນາະ ເຂົ້າໜົມໄປໃສ່ບາດມື້ອື່ນຊື່ໆ. ຊື້ຫຍັງ? ຕົວນີ້ເປັນໂຊນຂາຍຜັກ ແລ້ວກໍຂາຍຈຳພວກເສັ້ນຕ່າງໆ ຈະໄປບ່ອນເຂົາເຈົ້າຂາຍຂອງກິນສຸກເນາະ ແຖວນີ້ ແຖວນີ້ຂາຍກິນສຸກນີ້ຈະມີປາທູຂາຍ ມີປີ້ງຊີ້ນຕ່າງໆ ເຂົ້າໜຽວບໍ່ ເຂົາກໍຂາຍແຖວນີ້ເນາະ. ຕອນຂ້າພະເຈົ້າເປັນນັກສຶກສາ ທັນໄດ້ສ້າງເນາະ ຕົວນີ້. ມີຮ້ານຂາຍປີ້ງໄກ່ ຂາຍຊີ້ນ ຂາຍນ້ຳຫວານ. ດຽວຈັກໜ່ອຍຈະໄປຖ່າຍອັນບ່ອນເຂົາເຈົ້າຂາຍເຄື່ອງສຳອາງ ຫຼືວ່າກັບອັນນັ້ນຫັ້ນ ຂາຍເສື້ອຜ້າເນາະ. ກຳລັງຍ່າງຂຶ້ນໄປເທິງ ນີ້ ໝໍທາງກໍຍ່າງຂຶ້ນໄປເທິງ ກໍຊິຖ່າຍອັນນັ້ນ ບ່ອນເຂົາເຈົ້າຂາຍເຄື່ອງເສື້ອຜ້າຕ່າງໆ. ເຂົາທະຍອຍມາຢູ່ເລື້ອຍໆເນາະ ເຂົາມາຊື້ເຄື່ອງ. ເຂົາຈະຂາຍອັນຂະໜົມຂວດນົມ ຮ້ານຂາຍປີ້ງເອັນ. ຕອນນີ້ຍັງບໍ່ຮອດເທື່ອບ່ອນເຂົາເຈົ້າຂາຍເສື້ອຜ້າເນາະ ກຳລັງຍ່າງໄປເບິ່ງ ຊິຖ່າຍໃຫ້ເບິ່ງ. ນີ້ຕະຫຼາດໃໝ່ເນາະ ຕະຫຼາດຫຼັງໃໝ່ບໍ່ທັນໄດ້ແລ້ວເທື່ອ ເນື່ອງຈາກວ່າແຕ່ກ່ອນມັນຕະຫຼາດເຂດດົງໂດກມັນໄໝ້ສອງເທື່ອແລ້ວເນາະ ຕະຫຼາດໄໝ້ສອງເທື່ອ ແລ້ວກໍເຂົາກໍສ້າງໃໝ່. ເບື້ອງນີ້ເຂົາເຈົ້າສ້າງຊົ່ວຄາວຊື່ໆ ແລ້ວຕົວນີ້ເຂົາເຈົ້າກໍຊິຍ້າຍໄປອັນຫຼັງໃໝ່ ໃຫຍ່ກວ່າເກົ່າ. ນີ້ເຂົາເຈົ້າຈະເຂົ້າໄປໃນອັນນັ້ນເນາະ ຮ້ານຂາຍເຄື່ອງສຳອາງ. ເປັນຫຍັງເຂົາເຈົ້າຈອດລົດຈັ່ງຊີ້ແຫຼະເນາະ ມັນລົດຕິດຫຼາຍ ໂດຍສະເພາະຢູ່ລຸ່ມຫັ້ນແຮ່ງຕິດຂະໜາດ ບ່ອນເຂົາເຈົ້າຂາຍເຄື່ອງແຄມອັນນັ້ນ ຂອບທາງນະ ຕິດອີ່ຫຼີ. ນີ້ເຂົ້າໄປໃນຮ້ານຂາຍເຄື່ອງສຳອາງແລ້ວເນາະ ທີນີ້ເຕັມແຕ່ຂາຍເຄື່ອງສຳອາງເນາະ ຕ່າງໆ ໂຟມລ້າງໜ້າ ສະບູ ນ້ຳຫອມຕ່າງໆ ມີໝົດເນາະແຖວນີ້ເນາະ. ສິນຄ້ານີ້ສ່ວນຫຼາຍຈະເປັນສິນຄ້າມາຈາກໄທເນາະ ເຄື່ອງສຳອາງມາຈາກໄທ. ນີ້ຈະເຂົ້າໄປຮ້ານຂາຍເສື້ອຜ້າ. ຮ້ານຂາຍເສື້ອຜ້ານີ້ສ່ວນຫຼາຍຈະເປັນຊຸດຂອງ ມີຄົບເນາະ ຢູ່ນີ້ເນາະ ຍິງຜູ້ຊາຍຕ່າງໆ ມີຄົບ. ຂໍຍ່າງໄປຊື້ເຄື່ອງກໍມີເນາະ ຢູ່ຮ້ານຂາຍເກີບ. ມັນແຄບ ຕະຫຼາດເຂດດົງໂດກມັນແຄບອີ່ຫຼີເນາະ ເພາະວ່າມັນເປັນແຕ່ເບື້ອງດຽວເນາະ ກໍຊົ່ວຄາວຊື່ໆ. ທາງຍ່າງກະແຄບໆ ມັນແອອັດຫັ້ນນະ. ກໍເຫັນເສື້ອຜ້າຜູ້ຍິງເນາະ ຫຼາຍ. ນີ້ສ່ວນຫຼາຍຈະເປັນເສື້ອຜ້າຜູ້ຍິງແຖວນີ້. ແຖວນີ້ແມ່ນເສື້ອຜ້າຂອງຜູ້ຊາຍເນາະ. ຂ້າພະເຈົ້າກໍບໍ່ໄດ້ຊື້ດອກ ມີແຕ່ໄປຖ່າຍຄລິບເບິ່ງວ່າມັນເປັນແນວໃດຕະຫຼາດເຂດເນາະ. ຫຼືວ່ານັກສຶກສາທີ່ຈົບມາເນາະ ຢາກເບິ່ງຕະຫຼາດເຂດເນາະ ເປັນແນວໃດ ສາມາດເບິ່ງຄລິບນີ້ໄດ້ເນາະ. ນີ້ສຸດພຽງເທົ່ານີ້ລະ ຈະອອກໄປກ່ອນ. ນີ້ແມ່ນແຄມທາງເນາະ. ນີ້ ຖ້າຫາກທ່ານໃດໄດ້ເຂົ້າໄປເບິ່ງຄລິບນີ້ເນາະ ຢ່າລືມກົດໄລ ກົດຕິດຕາມແດ່ເດີ. ຈົບພຽງເທົ່ານີ້ເນາະ ສຳລັບຄລິບນີ້ເນາະ. ບາຍ ແລ້ວຕິດຕາມຄລິບຕໍ່ໄປເນາະ.